ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງປາກຊັນ ຄັ້ງທີ 2 ສະໄໝທີ 8 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 8 ພຶດສະພາ 2025 ທີ່ຜ່ານມານີ້ ຢູ່ທີ່ສະໂມສອນປົກຄອງເມືອງ ພາຍໃຕ້ການເປັນປະທານຂອງສະຫາຍ ແສງອະລຸນ ແສງອະພອນ ເລຂາຄະນະບໍລິຫານງານພັກເມືອງປາກຊັນ, ມີບັນດາສະຫາຍຄະນະບໍລິຫານງານພັກເມືອງ, ຫົວໜ້າຫ້ອງການກົມກອງ, ທະຫານ, ຕຳຫຼວດ, ອົງການຈັດຕັ້ງ, ເລຂາພັກບ້ານ, ນາຍບ້ານ 54 ບ້ານ ທົ່ວເມືອງປາກຊັນເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການເຜີຍແຜ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງບໍລິຄຳໄຊ ຄັ້ງທີ 19 ສະໄໝທີ 7 ແລະ ເຜີຍແຜ່ຄຳແນະນຳຂອງຄະນະເລຂາທິການສູນກາງພັກ ສະບັບເລກທີ 483/ຄລສພ ລົງວັນທີ 4 ເມສາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ. ຫຼັງຈາກນັ້ນ, ສະຫາຍ ສຸພາລັກ ໄຊຊະນະສີ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງປາກຊັນ ໄດ້ຂຶ້ນຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງ ຄັ້ງທີ 8 ໄລຍະ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນຕໍ່ໜ້າ, ໄລຍະ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນຕໍ່ໜ້າ, ຮັບຟັງການຈັດຕັ້ງປະຕິບັດວຽກງານຮອບດ້ານ ໄລຍະ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນຕໍ່ໜ້າ, ຮັບຟັງຜົນການຈັດຕັ້ງປະຕິບັດແຜນລົງທຶນໄລຍະ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນຕໍ່ໜ້າ, ຮັບຟັງການຜ່ານຮ່າງລາຍງານແຜນການຈັດຕັ້ງປະຕິບັດແຜນງົບປະມານຂອງລັດໄລຍະ 3 ເດືອນຕົ້ນປີ, ຮັບຟັງການລາຍງານກ່ຽວກັບຜົນສຳເລັດການປັບປຸງກົງຈັກ ແລະ ວຽກງານບຸກຄະລາກອນຂອງບັນດາຫ້ອງການອ້ອມຂ້າງ ແລະ ບັນດາຫ້ອງການວຽກງານທີ່ຖືກຍຸບໂຮມ. ພ້ອມນັ້ນຍັງໄດ້ຮັບຟັງການລາຍງານປະກອບຄຳຄິດຄຳເຫັນໃນບັນດາຂົງເຂດຫ້ອງການອ້ອມຂ້າງເມືອງ. ໂດຍລວມແລ້ວຕະຫຼອດໄລຍະ 3 ເດືອນຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະພັກ, ອົງການປົກຄອງເມືອງແຕ່ລະຂັ້ນ ແລະ ຄວາມເປັນເຈົ້າການປະກອບສ່ວນຢ່າງຕາງໜ້າຂອງຜູ້ປະກອບການທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດປະຊາຊົນບັນດາເຜົ່າ, ໄດ້ເຮັດໃຫ້ເມືອງສາມາດຜ່ານຜ່າຂໍ້ຫຍຸ້ງຍາກນານາປະການ ແລະ ມີຜົນສຳເລັດທີ່ພົ້ນເດັ່ນໃນຫຼາຍດ້ານ. ສັງຄົມມີຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ ແລະ ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ. ກອງປະຊຸມທີ່ມີຄວາມໝາຍຄວາມສຳຄັນຄັ້ງນີ້ ໄດ້ດຳເນີນໄປເປັນເວລາ 1 ວັນເຄິ່ງຈຶ່ງສຳເລັດ.